ການກິນການຢາກແຕ່ລະມື້ເຮົາເດ້ແມ່ເຖົ້າ ຈັ່ງໃດ? ການກິນຢາກນີ້ກໍ ໜຶ່ງເຜົາຊາ. ສະຫຼຸບແລ້ວນີ້ແມ່ນຂ້າງເຮືອນເນາະ ເພິ່ນຊ່ອຍເນາະ ຊ່ອຍເຫຼືອຫັ້ນແຫຼະ. ແມ່ນເນາະ. ກໍຍັງມີຜູ້ໃຈດີຢູ່ພີ່ນ້ອງ ຊ່ອຍເຫຼືອແມ່ເຖົ້ານີ້. ນ້ຳໃນກໍຍັງຂໍໃຊ້ນຳຂ້າງເຮືອນ ແຕ່ວ່າຕອນນີ້ຂ້າງເຮືອນນີ້ກໍມາໜຶ້ງເຂົ້າໜຶ້ງນ້ຳຫັ້ນແຫຼະໃຫ້ພີ່ນ້ອງເອີຍ ລາງເທື່ອກໍໜຶ້ງຢູ່ເຮືອນເພິ່ນ ແລ້ວກໍແບ່ງມາໃຫ້ເນາະແມ່ເຖົ້າເນາະ. ການກິນຢູ່ນີ້ ມື້ນີ້ກິນເຂົ້າກັບຫຍັງແມ່ເຖົ້າ? ໄກ່. ເຂົາຊື້ປີ້ງໄກ່ມາຝາກ. ໂດຍ. ຍາມຄ່ຳຍາມຄືນນີ້ກໍນອນຢູ່ນີ້ເນາະ? ແມ່ນ ຜູ້ດຽວ. ນອນຜູ້ດຽວ. ຂໍເບິ່ງ ຂໍຍ່າງເບິ່ງແດ່ເດີແມ່ເຖົ້າ ໄດ້ຢູ່ບໍ່ນີ້? ຂໍອະນຸຍາດຈັກໜ່ອຍເດີ. ອັນນີ້ເປັນ ໂອ້ ບ້ານເຮືອນເພິ່ນ ອັນນີ້ເປັນໝ່ອງຢູ່ໝ່ອງເຊົາພີ່ນ້ອງເອີຍ. ນີ້ຂ້າງເຮືອນ ຈະເປັນເຮືອນຂ້າງໆນີ້ລະ ເພິ່ນຊ່ອຍ. ໄປເລາະຫຼິ້ນມັນ.